ສະບາຍດີພີ່ນ້ອງທີ່ຮັກທັງຫຼາຍໃນອົງພະເຢຊູຄຣິດເຈົ້າ. ຂອບຄຸນພະເຈົ້າສຳລັບພະຄຳຂອງພະເຈົ້າທຸກໆຕອນເຊົ້າ ແລະ ຂ້າພະເຈົ້າຫວັງວ່າພີ່ນ້ອງຈະໄດ້ຮັບພະພອນ ແລະ ຄຳໜູນໃຈທີ່ມາຈາກພະຄຳຂອງພະເຈົ້າ. ສຳລັບມື້ນີ້ ຂ້າພະເຈົ້າເອງດີໃຈທີ່ຈະມາແບ່ງປັນພະຄຳຂອງພະເຈົ້າໃຫ້ກັບພີ່ນ້ອງ. ຢູ່ໃນພະຄຳພີໂຢບ ບົດທີ 23 ຂໍ້ທີ 1 ຫາຂໍ້ທີ 17, ແຕ່ຂ້າພະເຈົ້າຈະອ່ານຂໍ້ທີ 8, ຂໍ້ທີ 9 ແລະ ຂໍ້ທີ 10. ຂ້າພະເຈົ້າຈະອ່ານເນາະ. ຂ້ອຍໄດ້ຊອກຄົ້ນຫາທາງທິດຕາເວັນອອກ, ແຕ່ພະເຈົ້າບໍ່ຢູ່ໃນທີ່ນັ້ນເລີຍ. ເມື່ອຂ້ອຍໄດ້ຊອກຄົ້ນຫາທາງທິດຕາເວັນຕົກ, ຂ້ອຍກໍບໍ່ໄດ້ພົບພະອົງໃນທີ່ນັ້ນ. ພະເຈົ້າດຳເນີນການທາງທິດໃຕ້ ແລະ ທິດເໜືອ, ແຕ່ຂ້ອຍກໍຍັງບໍ່ໄດ້ເຫັນພະອົງເຊັ່ນກັນດ້ວຍ. ແຕ່ພະເຈົ້າຊົງຮູ້ທາງທີ່ຂ້ອຍກ້າວໄປ. ເມື່ອພະອົງຊົງທົດສອບຂ້ອຍແລ້ວ, ພະອົງຈະພົບວ່າຂ້ອຍບໍລິສຸດເໝືອນຄຳ. ເອເມນ. ນີ້ຄືພະຄຳຂອງພະເຈົ້າທີ່ມາເຖິງຊີວິດຂອງພວກເຮົາໃນເຊົ້າວັນນີ້. ພີ່ນ້ອງ, ສຳລັບພະຄຳພີໂຢບ ເປັນພະຄຳພີທີ່ຄ່ອນຂ້າງຍາກຫຼາຍທີ່ຈະເຂົ້າໃຈໃນມຸມມອງການຫາເຫດຜົນ, ໂດຍສະເພາະໃນການເຈັບປວດຂອງຊີວິດ. ຄືຈະມີບາງຄັ້ງເຮົາກໍຈະພໍເຂົ້າໃຈໄດ້ແລ້ວວ່າ ເປັນການທົດລອງຂອງມານຊາຕານທີ່ມາເຖິງຊີວິດຂອງພວກເຮົາ. ຫຼືບາງຄັ້ງເຮົາກໍຮູ້ຊັດເຈນວ່າ ເປັນສິ່ງທີ່ພະເຈົ້າອະນຸຍາດໃຫ້ເກີດຂຶ້ນໃນຊີວິດຂອງພວກເຮົາ. ຫຼືຈະມີບາງຄັ້ງເຮົາເຫັນວ່າຊີວິດຂອງເຮົາຕົກຢູ່ໃນຄວາມບາບ ແລະ ພະເຈົ້າກໍລົງໂທດໃຫ້ເຮົາເຫັນຕໍ່ໜ້າຕໍ່ຕາເຮົາ. ນີ້ຄືສິ່ງທີ່ເຮົາໄດ້ເຫັນພີ່ນ້ອງ, ແຕ່ສິ່ງທັງໝົດນີ້ເຮົາກໍຈະພໍເຂົ້າໃຈໄດ້ໃນສິ່ງທີ່ຂ້າພະເຈົ້າໄດ້ເວົ້າມາ. ແຕ່ພີ່ນ້ອງຮູ້ວ່າ ເມື່ອໃດທີ່ເຮົາໄດ້ເຮັດດີ, ເຮົາສັດຊື່ກັບພະເຈົ້າ, ເຮົາເດີນໄປກັບພະເຈົ້າ, ເຮົານຳກຸ່ມນ້ອຍ, ເຮົາຖວາຍຊັບກັບພະອົງ, ເຮົາໄປນະມັດສະການທຸກໆວັນອາທິດ, ເຮົາປະກາດຂ່າວປະເສີດ, ເຮົານຳນະມັດສະການຢ່າງເຕັມທີ່, ຟັງພະຄຳຂອງພະເຈົ້າ ແລະ ເອົາໄປນຳໃຊ້ໃນຊີວິດຂອງພວກເຮົາ. ເຮົາເຮັດທຸກສິ່ງທຸກຢ່າງຢ່າງສັດຊື່ຕໍ່ພະເຈົ້າ. ແຕ່ແລ້ວມີຄວາມໂຫດຫ້ຽມ ຫຼື ມີບັນຫາອຸປະສັກໄດ້ເຂົ້າມາໃນຊີວິດຂອງເຮົາ ແລະ ເຮັດໃຫ້ເຮົາມີຄຳຖາມ, ເຮັດໃຫ້ເຮົາເກີດຄວາມສົງໄສກັບພະເຈົ້າ ແລະ ມີຄວາມຍຸຕິທຳເຂົ້າມາໃນຊີວິດຂອງພວກເຮົາ. ແລ້ວພີ່ນ້ອງ, ຄຳຖາມຄືວ່າ ເຮົາຈະຊອກຫາເຫດຜົນແບບນີ້ ມັນກໍຍາກຫຼາຍ. ພີ່ນ້ອງ, ໂຢບກໍເປັນຄົນຄົນນີ້ແຫຼະ ທີ່ວ່າລາວຊື່ສັດ. ຢູ່ໃນພະຄຳຂອງພະເຈົ້າໄດ້ເວົ້າກ່ຽວກັບໂຢບວ່າ ໂຢບເປັນຄົນດີ ມີພ້ອມ. ລາວຕື່ນແຕ່ເຊົ້າ ແລະ ອະທິຖານເພື່ອລູກຂອງລາວທຸກໆຕອນເຊົ້າ ແລະ ເພື່ອຄອບຄົວຂອງລາວດ້ວຍ. ໃນສາຍຕາຂອງພະເຈົ້າ, ໂຢບນັ້ນເປັນຄົນດີຫຼາຍ, ພີ່ນ້ອງ. ແຕ່ເພາະພະເຈົ້າຢາກໃຫ້ໂຢບເປັນພະພອນກັບເຮົາທັງຫຼາຍ, ໂຢບຈະຕ້ອງຜ່ານບົດທົດສອບຫຼາຍສິ່ງຫຼາຍຢ່າງໃນຊີວິດຂອງລາວ. ແລະ ພະຄຳຂອງພະເຈົ້າທີ່ເຮົາໄດ້ອ່ານໄປນັ້ນ ເປັນຄຳເວົ້າຂອງໂຢບ, ຄືເປັນຄຳເວົ້າທີ່ນ້ອຍໃຈ, ເປັນຄຳເວົ້າທີ່ອຸກອັ່ງຊີວິດ, ເປັນຄຳທີ່ລາວຈົ່ມທຸກໃຫ້ກັບພະເຈົ້າໃນສິ່ງທີ່ເກີດຂຶ້ນກັບຊີວິດຂອງລາວ. ແຕ່ຂ້າພະເຈົ້າເຊື່ອວ່າ ມື້ນີ້ ພະຄຳໂຢບຈະເປັນສິ່ງທີ່ເຕືອນໃຈກັບພວກເຮົາຫຼາຍ. ຢູ່ໃນຂໍ້ທີ 8 ຫາ 9 ລາວໄດ້ເວົ້າວ່າ, ຂ້ອຍໄດ້ຊອກຄົ້ນຫາທາງທິດຕາເວັນອອກ, ແຕ່ພະເຈົ້າກໍບໍ່ຢູ່ໃນທີ່ນັ້ນເລີຍ. ເມື່ອຂ້ອຍໄດ້ຊອກຄົ້ນຫາທາງທິດຕາເວັນຕົກ, ຂ້ອຍກໍບໍ່ໄດ້ພົບພະອົງໃນທີ່ນັ້ນ. ຢູ່ໃນຂໍ້ 18 ລາວໄດ້ເວົ້າວ່າ ລາວໄປຊ້າຍໄປຂວາ ລາວກໍບໍ່ເຫັນພະເຈົ້າ. ນີ້ຄືສິ່ງທີ່ໂຢບໄດ້ພົບພໍ້ກັບບັນຫາຊີວິດຂອງລາວ. ລາວບໍ່ເຫັນພະເຈົ້າໃນຊີວິດຂອງລາວເລີຍ ພີ່ນ້ອງ. ຢູ່ໃນຂໍ້ທີ 9 ພະເຈົ້າດຳເນີນການທາງທິດໃຕ້ ແລະ ທິດເໜືອ, ແຕ່ຂ້ອຍກໍຍັງບໍ່ເຫັນພະອົງເຊັ່ນກັນເລີຍ. ລາວບໍ່ເຫັນພະເຈົ້າ. ໃນບັນຫາອຸປະສັກເຂົ້າມາໃນຊີວິດຂອງລາວ, ລາວບໍ່ເຫັນພະເຈົ້າເລີຍ ພີ່ນ້ອງ. ແຕ່ຈຸດປ່ຽນຂອງລາວຢູ່ໃນຂໍ້ທີ 10. ແມ້ວ່າລາວຈະບໍ່ເຫັນພະເຈົ້າ, ບໍ່ໄດ້ສຳຜັດເຖິງພະອົງ, ຢູ່ໃນຂໍ້ທີ 10 ລາວໄດ້ຊົງກ່າວວ່າ ແຕ່ພະເຈົ້າຊົງຮູ້ທາງທີ່ຂ້ອຍກ້າວໄປ. ນີ້ຄືສິ່ງທີ່ຂ້າພະເຈົ້າຢາກຈະໜູນໃຈພີ່ນ້ອງ. ມື້ນີ້ແມ້ວ່າເຮົາຈະບໍ່ເຫັນຫຍັງ, ແມ້ວ່າເຮົາຈະບໍ່ສຳຜັດຫຍັງ, ແມ້ວ່າເຮົາຈະເຈີກັບບັນຫາອຸປະສັກການທົດລອງໃນຊີວິດຂອງເຮົາ, ໃຫ້ເຮົາຮູ້ວ່າພະອົງຊົງຮູ້ທາງທີ່ເຮົາຈະເດີນໄປ. ພະອົງເປັນ Google Map ໃນຊີວິດຂອງພວກເຮົາ. ພະເຈົ້າຊົງຮູ້ ແລະ ນຳໜ້າພວກເຮົາໄປ. ເອເມນ. ນັ້ນຄືພອຍທຳອິດທີ່ຂ້າພະເຈົ້າຢາກຈະແບ່ງປັນໃຫ້ກັບພີ່ນ້ອງ. ພະອົງຊົງຮູ້ທາງທີ່ເຮົາຈະກ້າວໄປ. ຢູ່ໃນຂໍ້ທີ 10 ຂໍ້ທີ 11 ຂ້ອຍຕາມທາງຂອງພະອົງຢ່າງສັດຊື່ ແລະ ບໍ່ມີທ່າທີຫັນເຫໄປຕາມທາງໃດໄດ້ອີກ. ຂໍ້ທີ 12 ຂ້ອຍເຮັດຕາມເລື້ອຍໆສິ່ງທີ່ພະເຈົ້າໄດ້ສັ່ງມາ, ຂ້ອຍເຮັດຕາມພະປະສົງ, ບໍ່ແມ່ນຕາມໃຈຂ້ອຍ. ຂໍ້ທີ 11 ໂຢບໄດ້ເວົ້າວ່າ ຂ້ອຍເຮັດຕາມທາງພະອົງຢ່າງສັດຊື່. ພອຍຕົວທີສອງກໍຄືວ່າ ແມ້ວ່າເຮົາຈະຜ່ານຄວາມເຈັບປວດ, ເຮົາກໍຍັງຈະຕິດຕາມພະອົງໄປ. ພີ່ນ້ອງ, ບາງຄັ້ງຊີວິດຂອງເຮົາຈະເໝືອນກັບ roller coaster, off and on, on and off, ມີຂຶ້ນມີລົງໃນຊີວິດຂອງພວກເຮົາ. ແຕ່ຂໍໃຫ້ເຮົາທີ່ຈະເດີນຕິດຕາມພະອົງໄປ. ເອເມນ. ເພາະພະອົງຈະເປັນຜູ້ທີ່ນຳທາງເຮົາ. ພະອົງຈະເປັນຜູ້ທີ່ຈະຊ່ວຍເຮົາໄປໃນທາງນັ້ນ. ເຮົາຈະເດີນໄປຕາມທາງຂອງພະເຈົ້າຢ່າງສັດຊື່. ພີ່ນ້ອງ, ຄວາມດີ, ຄວາມສັດຊື່ຂອງພະເຈົ້າຈະຕິດຕາມເຮົາໄປ. ຢູ່ໃນຂໍ້ທີ 10 ລາວກໍບອກວ່າ ພະອົງຈະພົບຂ້ອຍວ່າບໍລິສຸດເໝືອນຄຳ. ພີ່ນ້ອງ, ເຮົາຈະເປັນເໝືອນກັບຄຳ ທີ່ຫຼັງຈາກທີ່ຖືກຊ່າງຕີເຫຼັກແລ້ວ ແລ້ວຫຼັງຈາກແລ້ວແລ້ວ ລາວກໍຈະກາຍເປັນຄຳທີ່ບໍລິສຸດ. ນີ້ຄືສິ່ງທີ່ພະຄຳຂອງພະເຈົ້າມາເຖິງໃນຊີວິດຂອງພວກເຮົາ ພີ່ນ້ອງ. ຊີວິດຂອງໂຢບເປັນແບບຢ່າງໃຫ້ກັບພວກເຮົາ. ລາວເຊື່ອໝັ້ນວ່າພະອົງຮູ້ທາງທີ່ລາວຈະເດີນໄປ. ແມ້ລາວເຈີຄວາມເຈັບປວດ, ລາວກໍຍັງຈະສືບຕໍ່ຕິດຕາມພະອົງໄປ. ຢູ່ໃນຂໍ້ທີ 13 ແລະ ຂໍ້ທີ 14 ວ່າຈັ່ງຊີ້, ພະອົງບໍ່ມີວັນປ່ຽນແປງ. ຜູ້ໃດເນາະຈະປ່ຽນພະອົງໄດ້ ຫຼື ຢັບຢັ້ງພະອົງໃນສິ່ງທີ່ພະອົງຢາກເຮັດ? ພະອົງຈະໃຫ້ແຜນການທີ່ພະອົງວາງໄວ້ສຳລັບຂ້ານ້ອຍສຳເລັດຜົນ, ຊົງເປັນໜຶ່ງໃນຫຼາຍໆແຜນການທີ່ພະອົງມີນັ້ນ. ໂຕທີສາມຄື ແຜນການຂອງພະເຈົ້າບໍ່ມີວັນປ່ຽນແປງ. ເວົ້າງ່າຍໆຄື ພະເຈົ້າເປັນພະເຈົ້າທີ່ຍຶດໝັ້ນໃນພະສັນຍາຂອງພະອົງ, ບໍ່ມີວັນປ່ຽນແປງ. ພີ່ນ້ອງ, ມື້ນີ້ ແມ້ວ່າເຮົາຈະເບິ່ງບໍ່ເຫັນ, ແມ້ວ່າເຮົາຈະມອງຫາພະເຈົ້າບໍ່ເຫັນ, ແຕ່ພະອົງຍັງຊົງສັດຊື່ໃນຊີວິດຂອງພວກເຮົາ. ເອເມນ. ຂ້າພະເຈົ້າຢາກໃຫ້ພີ່ນ້ອງທີ່ຈະລອງຮ້ອງເພງໄປນຳກັນ, ບົດເພງທີ່ວ່າ ພະອົງຜູ້ຊົງສັດຊື່ໃນຊີວິດຂອງພວກເຮົາ. ເອເມນ. ຖ້າພີ່ນ້ອງຮ້ອງໄດ້, ຂ້າພະເຈົ້າຢາກໃຫ້ພີ່ນ້ອງທີ່ຈະຮ້ອງໄປນຳຂ້າພະເຈົ້າ. ໃຫ້ພີ່ນ້ອງທີ່ຈະຫຼັບຕາ ແລ້ວກໍບອກຂ້າພະເຈົ້າວ່າ ພະເຈົ້າຊົງສັດຊື່ໃນຊີວິດກັບພວກເຮົາ. ຊົງສັດຊື່ ບິດາເຈົ້າ ປ່ຽນແປງເມືອງເງົາ ຊອກຄຳພັນພົວ ຄວາມຮັກເມດຕາຂອງພະອົງ ໄມ່ຊົງແປປວນ ສະໄໝສືບໄປເປັນນິດນິລັນ. ຂ້າພະເຈົ້າຢາກໃຫ້ພີ່ນ້ອງທີ່ຈະຫຼັບຕາ ແລະ ຄ່ຳຄວນເຖິງຄວາມສັດຊື່ຂອງພະເຈົ້າໃນເຊົ້າວັນນີ້. ພີ່ນ້ອງຮ່ວມໃຈກັນອະທິຖານ. ພະເຈົ້າຜູ້ຊົງສັດຊື່ ແລະ ບໍ່ປ່ຽນແປງ, ແມ້ຊີວິດຂອງພວກເຮົາຈະເຈີບັນຫາອຸປະສັກ, ພະອົງກໍຊົງສັດຊື່ໃນຊີວິດຂອງພວກເຮົາ. ພະເຈົ້າ, ພວກລູກຂອບຄຸນພະອົງໃນຊີວິດຂອງພວກລູກ ໃນທຸກໆເຊົ້າ ທີ່ພວກລູກເຫັນເຖິງຄວາມຮັກ, ຄວາມສັດຊື່, ຄວາມດີຂອງພະອົງຢູ່ໃນຊີວິດຂອງພວກລູກດ້ວຍ. ຂອບຄຸນພະອົງພະເຈົ້າສຳລັບຊີວິດຂອງພີ່ນ້ອງທຸກຄົນໃນວັນນີ້ດ້ວຍພະເຈົ້າ. ພວກລູກເຊື່ອວ່າຊີວິດຂອງໂຢບຈະເປັນພະພອນໃຫ້ກັບຊີວິດຂອງພວກລູກ. ພວກລູກຮູ້ວ່າພະອົງຈະຊົງນຳຊີວິດຂອງພວກລູກໄປ ແລະ ພວກລູກຈະຕິດຕາມພະອົງໄປ ແລະ ພະອົງບໍ່ມີວັນປ່ຽນແປງໃນພະສັນຍາຂອງພະເຈົ້າ. ພວກລູກຈຶ່ງອະທິຖານໃນພະນາມເຢຊູຄຣິດເຈົ້າ. ເອແມນ ເອແມນ ເອແມນ. ຂໍພະເຈົ້າອວຍພອນພີ່ນ້ອງໝົດທຸກໆຄົນ. ພະເຈົ້າຜູ້ຊົງສັດຊື່ໃນຊີວິດຂອງພວກເຮົາ. ເອແມນ.